ຄຳຖາມ, ຈົ່ງຂີດກ້ອງປະໂຫຍກລຸ່ມນີ້. ຂໍ້ ກ, ພໍ່ ແລະ ແມ່ໄປກ່ຽວເຂົ້ານາແຊງ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ຂໍ້ ຂ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄປຢ້ຽມຢາມ ສສ ຫວຽດນາມ. ໃຫ້ຂີດກ້ອງພາກສ່ວນຄຳກຳມະ. ຂໍ້ ຄ, ນັກຮຽນສອບເສັງວິຊາພາສາລາວ. ໃຫ້ຂີດກ້ອງພາກສ່ວນຄຳປະກອບ. ແລະ ຂໍ້ ງ, ນາງແພງສະໄໝກັບນ້ອງລາວໄປໂຮງຮຽນທຸກໆວັນ. ໃຫ້ຂີດກ້ອງພາກສ່ວນຄຳຂະຫຍາຍ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ເຊິ່ງຕອນນີ້ເຮົາກໍເດີນທາງກັນມາຮອດໃນ EP ທີ 24 ແລ້ວ. ສຳລັບຜູ້ໃດທີ່ເຂົ້າມາເບິ່ງເຂົ້າມາຊົມ ກໍຢ່າລືມກົດໄລກົດແຊຄລິບຂອງອາຈານນຳ ແລະ ສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ້. ສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ເພິ່ນໃຫ້ເຮົາຂີດກ້ອງປະໂຫຍກ ເລີ່ມຕົ້ນຈາກຂໍ້ ກ, ພໍ່ ແລະ ແມ່ໄປກ່ຽວເຂົ້ານາແຊງ. ປະໂຫຍກນີ້ເນາະ ເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳຕົວຕັ້ງ. ສຳລັບພາກສ່ວນຄຳຕົວຕັ້ງເນາະ ເປັນພາກສ່ວນໜຶ່ງຂອງປະໂຫຍກ ເຊິ່ງວ່າເປັນຄຳເວົ້າທີ່ວ່າຍົກຂຶ້ນມາເວົ້າກ່ອນ ຫຼືວ່າເອີ້ນຢ່າງໜຶ່ງກໍຄືເປັນປະທານຂອງປະໂຫຍກ. ດັ່ງນັ້ນ ຄຳຕົວຕັ້ງໃນປະໂຫຍກນີ້ຈຶ່ງເປັນພໍ່ ແລະ ແມ່ນັ້ນເອງເນາະ. ຕໍ່ໄປ ຂໍ້ ຂ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄປຢ້ຽມຢາມ ສສ ຫວຽດນາມ. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳກຳມະນັ້ນເອງ. ສຳລັບຄຳກຳມະເນາະ ແມ່ນຄຳກິລິຍາທີ່ບົ່ງບອກເຖິງອາການ, ການເຄື່ອນໄຫວ, ການກະທຳຂອງຄຳນາມ, ຄຳແທນນາມ ຫຼືວ່າການກະທຳຂອງຄົນ, ສັດ, ວັດຖຸ, ຂອງຄົນ ແລະ ສັດນັ້ນເອງເນາະ. ດັ່ງນັ້ນ ຄຳກຳມະໃນປະໂຫຍກໂຕນີ້ຈຶ່ງເປັນໄປຢ້ຽມຢາມເນາະ ເພາະວ່າເປັນຄຳທີ່ວ່າບອກເຖິງການເຄື່ອນໄຫວ. ຕໍ່ໄປ ຂໍ້ ຄ, ນັກຮຽນສອບເສັງວິຊາພາສາລາວ. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳປະກອບ. ສຳລັບພາກສ່ວນຄຳປະກອບເປັນພາກສ່ວນໜຶ່ງເນາະ ທີ່ວ່າເອົາໄວ້ໃຊ້ກັບຄຳກຳມະຂາດ ເພື່ອໃຫ້ປະໂຫຍກຂອງມັນສົມບູນຄົບຖ້ວນນັ້ນເອງເນາະ. ຄຳທີ່ຈະເປັນຄຳປະກອບໄດ້ກໍມີຫຼາຍຢ່າງ, ທີ່ໜຶ່ງຈະເປັນພວກຄຳນາມ, ຄຳແທນນາມ ແລະ ກໍເປັນພວກປະໂຫຍກ ແລະ ວະລີເນາະ. ດັ່ງນັ້ນ ປະໂຫຍກໂຕນີ້ເນາະ ຄຳປະກອບຈຶ່ງເປັນວິຊາພາສາລາວເນາະ, ນັກຮຽນສອບເສັງວິຊາພາສາລາວ, ຄຳປະກອບກໍຄືວິຊາພາສາລາວນັ້ນເອງ. ຕໍ່ໄປ ຂໍ້ ງ ເນາະ, ນາງແພງສະໄໝກັບນ້ອງລາວໄປໂຮງຮຽນທຸກໆວັນ. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຂອງຄຳຂະຫຍາຍ. ສຳລັບຄຳຂະຫຍາຍຈະເປັນພາກສ່ວນໜຶ່ງທີ່ວ່າໃຊ້ໄວ້ຂະຫຍາຍເນາະ, ເຊິ່ງໂຕນີ້ ຄຳຂະຫຍາຍນີ້ແມ່ນຈະຂະຫຍາຍໄດ້ຫຼາຍອັນ. ອັນທີໜຶ່ງຈະເປັນຂະຫຍາຍຄຳຕົວຕັ້ງ, ອັນທີສອງນະແມ່ນຂະຫຍາຍຄຳກຳມະ, ອັນທີສາມນະແມ່ນຂະຫຍາຍຄຳປະກອບ. ແລ້ວໃນປະໂຫຍກທີ່ວ່ານາງແພງສະໄໝກັບນ້ອງຂອງລາວໄປໂຮງຮຽນທຸກໆວັນ, ຄຳຂະຫຍາຍກໍຄືຄຳວ່າທຸກໆວັນນັ້ນເອງເນາະ, ເຊິ່ງວ່າເປັນຄຳຄຸນນາມທີ່ບົ່ງບອກເຖິງເວລາ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນຄລິບນີ້. ສຳລັບຜູ້ໃດທີ່ວ່າມີຫຍັງຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.